ມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນຜືນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວປະກິນນະກະສາລະທຳ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ສຸຂາ ມັດເຕ ຍະຕາ ໂລເກ ອະໂທ ເປເຕ ຍະຕາ ສຸຂາ ສຸຂາ ສາມັນຍະຕາ ໂລເກ ອະໂທ ບຣະມັນຍະຕາ ສຸຂາ ສຸຂັງ ຍາວະ ຈະລາ ສີລັງ ສຸຂາ ສັດທາ ປະຕິດຖິຕາ ສຸໂຂ ປັນຍາຍະ ປະຕິລາໂພ. ຂໍອະນຸໂມທະນານຳຍາດໂຍມ ຄູບາອາຈານເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນ ເນື່ອງໃນວາລະການບຳເພັນທັກຂິນານຸປາທານ ບຸນອຸທິດໃຫ້ກັບໂຍມພໍ່ຄູບາໂນ. ເມື່ອກີ້ນີ້ໄດ້ສວດຄາຖາຄາຖາໜຶ່ງໄປວ່າ ສຸຂາ ມັດເຕ ຍະຕາ ໂລເກ ອະໂທ ເປເຕ ຍະຕາ ສຸຂາ ສຸຂາ ສາມັນຍະຕາ ໂລເກ ອະໂທ ບຣະມັນຍະຕາ ສຸຂາ ສຸຂັງ ຍາວະ ຈະລາ ສີລັງ ສຸຂາ ສັດທາ ປະຕິດຖິຕາ ສຸໂຂ ປັນຍາຍະ ປະຕິລາໂພ ປາປານັງ ອະກະລະນັງ ສຸຂັງ. ແປວ່າ ຄວາມເກື້ອກູນແກ່ມານດາບິດາ, ຄວາມເກື້ອກູນແກ່ສະມະນະພາມ ເປັນເຫດນຳຄວາມສຸກມາໃຫ້. ສີນເປັນເຫດນຳຄວາມສຸກມາໃຫ້ຈົນເຖິງເຖົ້າແກ່ຊະລາ. ສັດທາທີ່ຕັ້ງໝັ້ນດີແລ້ວເປັນເຫດນຳຄວາມສຸກມາໃຫ້. ການໄດ້ສະເພາະເຊິ່ງປັນຍາເປັນເຫດນຳຄວາມສຸກມາໃຫ້ ແລະ ການບໍ່ກະທຳບາບທັງປວງ ເປັນເຫດນຳຄວາມສຸກມາໃຫ້. ພະຜູ້ມີພະພາກເຈົ້າໄດ້ຕັດໄວ້ແບບນີ້. ຄາຖາແລກເພິ່ນບອກວ່າ ສຸຂາ ມັດເຕ ຍະຕາ ໂລເກ ການເກື້ອກູນແກ່ມານດາ ເປັນເຫດນຳຄວາມສຸກມາໃຫ້. ອະໂທ ເປເຕ ຍະຕາ ສຸຂາ ການເກື້ອກູນຕໍ່ບິດາເປັນເຫດນຳຄວາມສຸກມາໃຫ້. ບຸກຄົນຜູ້ເປັນພໍ່ເປັນແມ່ ຖ້າຫາກລູກຄົນໃດໄດ້ອະນຸເຄາະເກື້ອກູນແກ່ເພິ່ນ ກໍຈະເປັນປະໂຫຍດແກ່ໂຕລູກເອງ ທັງໃນໂລກນີ້ ແລະ ໂລກໜ້າ. ການອະນຸເຄາະເກື້ອກູນແກ່ມານດາບິດານັ້ນຈຶ່ງເປັນສິ່ງທີ່ສຳຄັນ ທີ່ລູກເຕົ້າຄວນຈະເຮັດ. ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ພະຜູ້ມີພະພາກເຈົ້າໄດ້ຕັດພະສູດສູດໜຶ່ງເອົາໄວ້. ພະອົງບອກວ່າ ພິກຂຸທັງຫຼາຍເອີຍ, ມານດາບິດາມີຄວາມປະສົງຖານະຫ້າປະການ ຈຶ່ງປາດຖະໜາຈະມີລູກ. ຖານະຫ້າປະການມີຫຍັງແດ່? ໜຶ່ງ ເຮົາລ້ຽງລູກແລ້ວ ລູກຈະລ້ຽງເຮົາຕອບແທນ. ສອງ ເຂົາຈະເຮັດກິດຈະການງານແທນເຮົາ. ສາມ ເຂົາຈະດຳລົງວົງຕະກູນຂອງເຮົາເອົາໄວ້ໄດ້. ສີ່ ເຂົາຈະຮັບມໍລະດົກຂອງເຮົາຕໍ່ໄປ ແລະ ສຸດທ້າຍ ຫຼັງຈາກເຮົາແຕກກາຍທຳລາຍໄປແລ້ວ ເຂົາຈະເຮັດບຸນອຸທິດໃຫ້ເຮົາ. ພິກຂຸທັງຫຼາຍ, ມານດາບິດາມີຄວາມປະສົງ ຖານະຫ້າປະການນີ້ແຫຼະ ຈຶ່ງປາດຖະໜາລູກ. ສະນັ້ນ ຄົນເປັນພໍ່ເປັນແມ່ນີ້ນະ ມີຄວາມມຸ່ງຫວັງຢູ່ຫ້າຢ່າງຈາກລູກເຕົ້າ. ຂໍ້ທີໜຶ່ງກໍຄື ຢາກໃຫ້ລູກເຕົ້ານີ້ແຫຼະລ້ຽງດູເຂົາ, ດູແລເຂົາເວລາເຂົາແກ່ເຖົ້າ. ເວລາໝົດເຫື່ອໝົດແຮງມາ ກໍລູກນີ້ແຫຼະຊິລ້ຽງຊິດູ. ແລະ ອີກຢ່າງໜຶ່ງ ວຽກງານການສ້າງອັນໃດທີ່ຕົວເອງໄດ້ເຮັດມາ ກໍຫວັງໃຫ້ລູກນີ້ແຫຼະໄດ້ສືບທອດ, ໄດ້ເຮັດຕໍ່. ວຽກໃດອັນໃດທີ່ພໍ່ແມ່ຈະຕ້ອງເຮັດ ກໍຫວັງໃຫ້ລູກນີ້ແຫຼະເຮັດຕອບແທນ, ເຮັດແທນຕີນແທນມືເຂົາ. ຫວັງວ່າລູກນີ້ແຫຼະຊິສືບທອດວົງຕະກູນເອົາໄວ້ໄດ້, ຈະຮັກສາວົງຕະກູນຂອງຕົນເອົາໄວ້ໄດ້ ແລະ ມີຄວາມມຸ່ງຫວັງວ່າ ລູກນີ້ຈະປົກຄອງມໍລະດົກທີ່ຕົວເອງອຸດສ່າຕັ້ງໃຈຫາມາຕະຫຼອດຊີວິດ ເພື່ອໃຫ້ລູກໄດ້ໃຊ້ໄດ້ສອຍ, ໄດ້ໃຊ້ປະໂຫຍດ. ສະນັ້ນ ສີ່ຂໍ້ແລກນີ້ນະ ເຂົາຫວັງໄດ້ຈາກລູກຕອນທີ່ເຂົາຍັງມີຊີວິດຢູ່. ຂໍ້ສຸດທ້າຍ ຕາຍໄປແລ້ວລູກຈະເຮັດບຸນອຸທິດໃຫ້. ເຂົາຫວັງໄດ້ຈາກລູກຫຼັງຈາກເຂົາຕາຍໄປແລ້ວ. ເຂົາຫວັງແບບນີ້ຈຶ່ງຢາກມີລູກ. ບໍ່ມີເລີຍພໍ່ແມ່ຄົນໃດທີ່ບໍ່ຫວັງອີ່ຫຍັງຈາກລູກ, ບໍ່ມີ. ມີຄວາມຫວັງຢູ່ແລ້ວ. ເຂົາອາດຈະບອກວ່າ ໂອ້ຍ ຂ້ອຍບໍ່ໄດ້ຫວັງຫຍັງຫຼາຍຈາກເຈົ້າດອກ. ແຕ່ຄວາມຈິງບໍ່ແມ່ນ, ແມ່ນບໍ່ແມ່ພຽງ? ກໍຢາກໃຫ້ລູກນີ້ແຫຼະໄດ້ເຮັດໃນສິ່ງທີ່ຄວນເຮັດຕໍ່ເຮົາ. ລູກບາງຄົນກໍດີດີ, ແຕ່ລູກບາງຄົນກໍໃຊ້ບໍ່ໄດ້ເລີຍກໍມີ, ແມ່ນບໍ່? ລູກບາງຄົນນີ້ ໂອ້ຍ ເຮັດດີຕອບແທນພໍ່ແມ່ດີດີ, ລູກບາງຄົນຖາມຂ່າວກໍບໍ່ຖາມ. ມັນເປັນແບບນີ້ໄດ້ຈັ່ງໃດ? ທັງໆທີ່ພໍ່ແມ່ມີບຸນມີຄຸນຕໍ່ພວກເຮົາ, ແຕ່ຫຼາຍໆຄົນກໍບໍ່ໄດ້ເຮັດຕອບແທນ. ມີຄຳເວົ້າຜູ້ເຖົ້າເພິ່ນເວົ້າເອົາໄວ້ ຍາມຟ້າແດງຍາມແລ້ງຄ່ອຍ ຕາເວັນນ້ອຍຄ່ອຍຄ່ຳ ຄະນຶງນ້ຳສອງເທົ່າ ຟ້າແລ້ງເຈົ້າໃຜຊິຫາເດນໍ. ຍາມຍົກພ້າມາຕັ້ງ ຄືຊິນັ່ງເຫງົາຫງອຍ ຄິດຮອດຮອຍຄວາມຫຼັງ ຄືຊິອຸກອັ່ງເອົ້າ ຄິດຮອດຍາມກິນເຂົ້າ ແມ່ເອົາປາຕອນໃຫຍ່ ແມ່ເລືອກໃຫ້ບໍ່ມີກ້າງ ມາວາງໄວ້ໃສ່ມື. ພໍ່ກະຖືແພຝ້າຍ ປັດຍຸງລາຍບໍ່ໃຫ້ໄຕ່ ລູກກິນໄດ້ອີ່ມທ້ອງ ສອງພົ້ມໄຖ່ກະອີ່ມເຕັມ. ຊິມີໃຜຮັກແທ້ທໍ່ພໍ່ແມ່ບໍ່ມີເລີຍ ຮັກບໍ່ເຫີຍເຫືອດຫາຍ ຕາບສາຍໂລຫິດເອື້ອນພຸ້ນແລ້ວ. ຜູ້ເຖົ້າເພິ່ນເວົ້າໄວ້ຈັ່ງຊີ້ ເພິ່ນບອກວ່າ ຜູ້ທີ່ຮັກລູກນີ້ນະ ຜູ້ທີ່ຮັກເຮົານີ້ຍິ່ງກວ່າພໍ່ແມ່ບໍ່ມີເນາະ. ລູກຜູ້ກະຕັນຍູກະຕະເວທີນີ້ ເພິ່ນກໍຈະມາຄິດແບບນີ້ແຫຼະ ໂອ້ຍ ຟ້າແລ້ງໆລົງມາ ຍາມຟ້າແດງຕາເວັນຄ້ອຍ ຕາເວັນລອຍຄ້ອຍຄ່ຳ ຄະນຶງນ້ຳສອງເທົ່າ ຟ້າແລ້ງເຈົ້າໃຜຊິຫາເດນໍ. ຜູ້ໃດນໍຊິຫາເຂົ້າໃຫ້ພໍ່ໃຫ້ແມ່ກິນ ເຮົາຢູ່ໄກປານນີ້ນະ ເຮົາບໍ່ໄດ້ຢູ່ໃກ້ພໍ່ໃກ້ແມ່ນີ້ ຜູ້ໃດເດຊິເຮັດ. ອັນນີ້ຄົນກະຕັນຍູເຂົາຄິດແບບນີ້ເນາະ. ເຖິງແມ່ນວ່າເຂົາບໍ່ໄດ້ຢູ່ໃກ້ພໍ່ແມ່ ຍ້ອນວ່າເງື່ອນໄຂບາງຢ່າງອາດຈະທຸກຍາກລຳບາກ ຕ້ອງໄດ້ໄປຢູ່ບ້ານເພິ່ນເມືອງທ່ານ ຊອກຫາເງິນຫາຄຳ ຫຼາຍເດືອນຫຼາຍປີຈຶ່ງໄດ້ໄປເບິ່ງເທື່ອໜຶ່ງ. ບາງຄົນກໍຕ້ອງໄປຢູ່ກັບຄອບກັບຄົວ ຢູ່ບ້ານອື່ນເມືອງໄກ ກໍບໍ່ມີໂອກາດ ບໍ່ມີເວລາທີ່ຈະຢູ່ໃກ້ພໍ່ແມ່ ບໍ່ມີໂອກາດ ບໍ່ມີເວລາຈະຢູ່ໃກ້ພໍ່ແມ່. ແຕ່ກໍຍັງຄິດຫາ ຜູ້ໃດເດຊິຫາພາເຊົ້າ ຊິຫາພາແລງໃຫ້ພໍ່ໃຫ້ແມ່ເຮົາບໍລິໂພກ? ຜູ້ໃດຊິເຮັດແບບນັ້ນ? ຍາມຍົກພ້າມາຕັ້ງຄືຊິນັ່ງເຫງົາຫງອຍ ຄິດຮອດຮອຍຄວາມຫຼັງຄືຊິອຸກອັ່ງເອົ້າ. ຍາມເອົາພາເຂົ້າມາຕັ້ງແລ້ວກໍຊິຄິດຮອດລູກ ຊິຄິດຮອດເຕົ້າແຫຼະເນາະ. ຊິຄຶດຮອດລູກຄຶດຮອດເຕົ້າ, ລູກຊາຍນັ່ງຂ້າງຊ້າຍ, ລູກສາວນັ່ງຂ້າງຂວາ. ແມ່ກໍຈັບຕ່ອນໄກ່ໃຫ້, ຈັບປີ້ງປາໃຫ້. ພໍ່ແມ່ຄືຊິຄຶດແນວນັ້ນ, ຄຶດຮອດລູກອັນນີ້ນະ, ຄືຊິຄຶດແບບນີ້, ບໍ່ຮູ້ວ່າລູກຄຶດຮອດເພິ່ນບໍ່, ແຕ່ວ່າເພິ່ນນີ້ຕ້ອງຄຶດຮອດລູກແບບນີ້ແຫຼະ. ບາງເທື່ອກໍຈ້ຳແຈ່ວຍັດໃສ່ປາກລູກຊາຍ, ຈ້ຳປາຍັດໃສ່ປາກລູກສາວ, ຄຶດຮອດຕອນນັ້ນແຫຼະ, ແຕ່ວ່າບໍ່ມີໂອກາດ, ບໍ່ມີເວລາແບບນັ້ນ. ຄຶດຮອດຄາວຄວາມຫຼັງຄືຊິອຸກອັ່ງເອົ້າແບບນີ້ ເພິ່ນວ່າ. ຕອນນັ້ນເນາະ ລູກກໍຢູ່ຂ້າງຊ້າຍ, ລູກຍິງຢູ່ຂ້າງຊ້າຍ, ລູກຊາຍຢູ່ຂ້າງຂວາ, ໄດ້ກິນເຂົ້າຮ່ວມປາ, ກິນປາຮ່ວມຖ້ວຍ, ໂອ້ຍ ພໍ່ແມ່ມີຄວາມສຸກ. ສະພາບຄອບຄົວລຳບາກປານໃດ ແຕ່ກໍມີຄວາມສຸກ, ຍ້ອນວ່າຢູ່ພົບໜ້າພ້ອມຕາກັນ. ຄິດຮອດຍາມກິນເຂົ້າ, ແມ່ເອົາປາຕ່ອນໃຫຍ່, ແມ່ເລືອກໃຫ້ບໍ່ມີກ້າງມາວາງໄວ້ໃສ່ມື. ຄົນເປັນແມ່ນີ້ ອັນໃດແຊບໆ ແມ່ກະເອົາໃຫ້ລູກ, ເພິ່ນຍອມອົດເພື່ອຈະກິນສິ່ງທີ່ບໍ່ດີນີ້ໃຫ້ລູກໄດ້ອີ່ມ. ເພິ່ນກໍເລືອກເອົາປາຕ່ອນໃຫຍ່ໆ, ກ້າງກໍເອົາອອກໃຫ້, ໃຫ້ລູກໄດ້ກິນ, ຢ້ານກ້າງຄາຄໍ, ໃຫ້ເບິ່ງຄວາມຮັກລູກຫັ້ນນະ. ພໍ່ກໍຖືແພຝ້າຍ ປັດຍຸງລາຍບໍ່ໃຫ້ໄຕ່. ຜູ້ເປັນພໍ່ນີ້ກໍຢ້ານຍຸງກັດ, ຢ້ານຫິ້ນຕອມ, ລູກກໍປັດໃຫ້, ກໍປັດອອກໃຫ້. ລູກກໍກິນເຂົ້າແຊບຢູ່. ລູກກິນໄດ້ອີ່ມທ້ອງ, ສອງຜົມໄທ້ກໍອີ່ມໃຈ. ບາງເທື່ອກໍຫິວຢູ່ແຫຼະພໍ່ແມ່, ແຕ່ອີ່ມໃຈ ເຫັນລູກໄດ້ກິນເຂົ້າອີ່ມທ້ອງແມ່ນບໍ່? ຊິມີໃຜຮັກແທ້ທໍ່ພໍ່ແມ່ບໍ່ມີເລີຍເດີ. ຮັກບໍ່ເຫີຍເຫືອດຫາຍ ຕາບສາຍໂລຫິດເອື້ອນພຸ້ນແລ້ວ. ຕາບໃດກໍຕາມຍັງບໍ່ຕາຍນີ້ ເລືອດຍັງບໍ່ແຫ້ງໄປຈາກໂຕນີ້ ພໍ່ແມ່ບໍ່ເຄີຍຢຸດຮັກລູກ. ພໍ່ແມ່ນີ້ຮັກລູກ. ຄົນເປັນລູກນີ້ອາດຈະບໍ່ແນ່ເດ້. ອາດຈະຄຽດຈະຂົມໃຫ້ພໍ່ແມ່, ບາງເທື່ອກໍ ໂອ້ ແບ່ງບຸນບໍ່ທໍ່ກັນ, ແບ່ງມັງບໍ່ທໍ່ກັນ, ບາງເທື່ອກໍເໝືອນຮັກລູກຊາຍຫຼາຍກວ່າ, ບາງເທື່ອເໝືອນຮັກລູກສາວຫຼາຍກວ່າ. ລູກອາດຈະຄຽດຈະຂົມໃຫ້ພໍ່ແມ່, ແຕ່ຄົນເປັນພໍ່ເປັນແມ່ ໂອ້ຍ ບໍ່ແມ່ນຈັ່ງຊັ້ນ. ລູກຈະເປັນແບບໃດ ເພິ່ນກໍຮັກກໍຫອມ, ເພິ່ນກໍຮັກກໍຫອມ. ສະນັ້ນ ຄົນເປັນພໍ່ເປັນແມ່ນີ້ນະ ຈຶ່ງຊື່ວ່າເປັນຜູ້ມີພະຄຸນຫຼາຍແກ່ພວກເຮົາ. ມີຄຸນຫຼາຍສ່ຳໃດລະ? ມັນນັບບໍ່ໄດ້, ນັບບໍ່ໄດ້ດອກຄຸນຂອງພໍ່ແມ່ນີ້ນະ. ເອົາມະຫາສະໝຸດໃຫຍ່ມາປຽບກັບຄຸນຂອງພໍ່ແມ່. ມະຫາສະໝຸດໃຫຍ່ນັ້ນກໍປຽບສະເໝືອນນ້ຳຢູ່ເທິງຖ້ວຍຖ້ວຍໜຶ່ງເທົ່ານັ້ນ. ຄຸນຂອງພໍ່ແມ່ມັນກວ້າງໃຫຍ່ກວ່າມະຫາສະໝຸດ, ກວ້າງໃຫຍ່ກວ່າມະຫາສະໝຸດ. ເອົາແຜ່ນດິນເໝິດໂລກນີ້ມາທຽບກັບຄຸນຂອງແມ່, ປຽບສະເໝືອນໃບໄມ້ ຫຼື ເໝືອນກັບເມັດມະຂາມປ້ອມ, ເໝືອນກັບໜ່ວຍມະຂາມປ້ອມ. ແຜ່ນດິນນີ້ນະ ທຽບກັບຄຸນຂອງພໍ່ແມ່ບໍ່ໄດ້ເລີຍ. ສະນັ້ນ ຄົນເປັນລູກນີ້ນະ ຈະຕ້ອງຕອບແທນຄຸນຂອງເພິ່ນ. ຜູ້ໃດທີ່ຍັງມີພໍ່ມີແມ່ຢູ່ນຳຕົວເອງ ຖືວ່າໂຊກດີ, ໄດ້ລ້ຽງ ໄດ້ດູແລ ໄດ້ອຸປະຖາກດູແລ. ບາງເທື່ອພໍ່ແມ່ຊ່ວຍເຫຼືອຕົວເອງໄດ້ແດ່, ບໍ່ສາມາດຊ່ວຍເຫຼືອຕົວເອງໄດ້ແດ່, ແຕ່ຜູ້ເປັນລູກນີ້ກໍໄດ້ເຮັດຕອບແທນເພິ່ນເນາະ, ລ້ຽງດູເພິ່ນ, ວຽກງານການສ້າງເຮັດໃຫ້ແທນເພິ່ນ, ຊ່ວຍເຫຼືອເກື້ອກູນເພິ່ນ. ຮັກສາວົງຕະກູນຂອງຕົວເອງໄວ້ໄດ້, ຢ່າໃຫ້ເສື່ອມ, ຢ່າໃຫ້ເສຍ. ພໍ່ແມ່ເພິ່ນຮັກສາຊື່ສຽງຂອງວົງຕະກູນມາຮອດເຮົາແລ້ວນີ້, ຢ່າໃຫ້ວົງຕະກູນຂອງເພິ່ນເສື່ອມເສຍຍ້ອນເຮົາ. ຮັກສາວົງຕະກູນຂອງເພິ່ນເອົາໄວ້. ມໍລະດົກຊັບສົມບັດອັນໃດທີ່ເພິ່ນຫາມາໄວ້ແລ້ວນີ້, ເຮົາກະປົກຄອງດູແລຕໍ່, ສືບທອດຕໍ່ໃຫ້ເພິ່ນ. ອັນນີ້ພໍ່ແມ່ຍັງຢູ່ນຳເຮົາ, ເຮົາຕ້ອງເຮັດສີ່ຂໍ້ນີ້ແຫຼະ. ຄັນຜູ້ໃດມີໂອກາດໄດ້ເຮັດສີ່ຂໍ້ນີ້ ຖືວ່າດີຫຼາຍເນາະ, ດີຫຼາຍ ຍາດໂຍມເອີຍ. ການອຸປະຖາກດູແລພໍ່ແມ່ເປັນສິ່ງທີ່ລູກຕ້ອງເຮັດ, ຄວນເຮັດ ແລະ ຕ້ອງເຮັດໃຫ້ດີທີ່ສຸດພ້ອມ. ຄັນຜູ້ໃດໄດ້ດູແລພໍ່ແມ່ເຕັມທີ່ແລ້ວ ບໍ່ຕ້ອງກິນແດງແຄງໃຈ, ຖືວ່າເຮົາໄດ້ເຮັດເຕັມທີ່ແລ້ວ. ຜູ້ໃດຊິເວົ້າຊິວ່າແນວໃດກໍຕາມ, ກຸສົນມັນເກີດຂຶ້ນໃນໃຈຂອງເຮົາລຽບຮ້ອຍເນາະ. ກຸສົນເກີດຂຶ້ນກັບເຮົາລຽບຮ້ອຍ. ແລະມັນເປັນປັດໄຈເກື້ອກູນແກ່ຫຍັງ? ເກື້ອກູນແກ່ສະຫວັນ. ແຕ່ຖ້າຫາກຜູ້ໃດລະ ບາງຄົນເນາະ ຜູ້ບາງຄົນນີ້ເຂົາອາດຈະບໍ່ມີໂອກາດໄດ້ເຮັດແບບນັ້ນ. ບາງເທື່ອກໍພໍ່ແມ່ຕາຍຕັ້ງແຕ່ນ້ອຍໆ, ບາງເທື່ອກໍບໍ່ມີໂອກາດໄດ້ຮູ້ຊ້ຳວ່າຜູ້ໃດເປັນພໍ່ເປັນແມ່, ເຂົາກໍເລີຍບໍ່ມີໂອກາດເຮັດແບບນີ້. ແຕ່ຜູ້ໃດກໍຕາມໄດ້ລ້ຽງໄດ້ເກືອ ໄດ້ອະນຸເຄາະເກື້ອກູນເຮົາ, ຜູ້ນັ້ນກໍປຽບສະເໝືອນກັບພໍ່ກັບແມ່, ເຮົາກໍຕ້ອງຕອບແທນເຂົາຄືກັນ. ຫາກເຮົາບໍ່ມີໂອກາດໄດ້ຕອບແທນພໍ່ແມ່ແທ້ໆຂອງເຮົາ ຕອນທີ່ເພິ່ນຍັງມີຊີວິດຢູ່, ເຮົາກໍຕ້ອງໄດ້ມາເຮັດບຸນ ແລະ ອຸທິດໃຫ້ເພິ່ນ. ຄືມື້ນີ້ແຫຼະ ພວກເຮົາກໍມາປາລົບພໍ່ປາລົບແມ່ນີ້ແຫຼະ, ໃຫ້ທານອຸທິດສ່ວນກຸສົນໃຫ້ກັບເພິ່ນ. ສິ່ງທີ່ພວກເຮົາພໍຈະເຮັດໄດ້ກໍມີແຕ່ເທົ່ານີ້, ຫຼັງຈາກເພິ່ນຕາຍໄປ ເຮົາສາມາດເຮັດໄດ້ແຕ່ສ່ຳນີ້. ຜູ້ໃດຍັງມີພໍ່ມີແມ່ ໃຫ້ຟ້າວກັບໄປເຮັດດີກັບເພິ່ນ. ອາດຕະມານີ້ຍັງເສຍດາຍອາດຕະມາເອງຢູ່, ບໍ່ເຄີຍກາບພໍ່ກາບແມ່ເລີຍ ອາດຕະມານີ້ນະ. ບໍ່ເຄີຍໄດ້ເວົ້າດີໆກັບພໍ່ກັບແມ່ຕອນເປັນຄະລືຫັດນີ້ນະ. ບໍ່ມີໂອກາດສົມມາຄາລະວະພໍ່ແມ່. ຄວາມຄິດແບບນີ້ມັນບໍ່ເກີດຂຶ້ນ ເນື່ອງຈາກຕົວເອງເປັນຄົນພານ, ບໍ່ໄດ້ຄົບບັນດິດນັກປາດ. ເມື່ອບໍ່ໄດ້ຄົບນັກປາດບັນດິດ ກໍເລີຍບໍ່ຮູ້ແນວຊິເຮັດ, ບໍ່ຮູ້ວິທີການທີ່ຈະເຮັດດີກັບພໍ່ກັບແມ່ເນາະ. ສະນັ້ນພວກເຮົາທັງຫຼາຍຍັງພໍມີເຫື່ອແຮງ ມີກຳລັງ, ພໍ່ແມ່ເຮົາຍັງມີຢູ່, ໃຫ້ພະຍາຍາມຊ່ວຍເຫຼືອເກື້ອກູນພໍ່ແມ່, ດູແລອຸປະຖາກພໍ່ແມ່ ໃຫ້ເພິ່ນໄດ້ມີຄວາມສະບາຍໃຈ. ບາງທີລູກເຕົ້າເຮົານີ້ເນາະ ອາດຈະບໍ່ໄດ້ດູແລຮ່າງກາຍເພິ່ນດອກ, ແຕ່ສາມາດດູແລຈິດໃຈເພິ່ນກໍຖືວ່າດີເດ້. ດູແລຈິດໃຈເພິ່ນແບບໃດ? ດູແລຈິດໃຈ, ຢ່າເຮັດແນວເພິ່ນຊິໃຈບໍ່ດີ, ຢ່າເຮັດແນວເພິ່ນຊິທຸກໃຈນຳເຮົາ. ເພິ່ນບອກ ເພິ່ນສອນ ກໍເອົາຄຳເວົ້າຄຳວ່າຂອງເພິ່ນມາພິຈາລະນາ ມາປະພຶດປະຕິບັດຕາມໃນສິ່ງທີ່ດີໆທັງຫຼາຍ. ເຮົາກໍຊື່ວ່າໄດ້ລ້ຽງໃຈຂອງເພິ່ນແລ້ວ, ໄດ້ລ້ຽງໃຈຂອງເພິ່ນ. ພວກເຮົາທຸກຄົນ ອາດຕະມາກໍຄິດວ່າກໍຄົງຈະໄດ້ເຮັດມາບໍ່ໜ້ອຍແລ້ວແຫຼະເນາະ, ໂດຍສະເພາະຜູ້ທີ່ພໍ່ແມ່ໄດ້ຢູ່ກັບຕົວເອງນີ້ນະ ຖືວ່າໄດ້ເຮັດມາບໍ່ໜ້ອຍແລ້ວ, ບໍ່ຕ້ອງກິນແໜງແຄງໃຈອີ່ຫຍັງໂດຍປະການທັງປວງ. ຄວາມດີງາມທັງຫຼາຍ ພະພຸດທະເຈົ້າສັນລະເສີນບຸກຄົນເຊັ່ນນີ້ເອົາໄວ້. ລູກທີ່ຕອບບຸນແທນຄຸນພໍ່ແມ່ເປັນລູກຜູ້ປະເສີດ. ລູກເຊື່ອຖ້ອຍຟັງຄຳພໍ່ແມ່ເປັນລູກຜູ້ປະເສີດ. ມີເທວະດາຕົນໜຶ່ງເຂົ້າໄປຫາພະສຳມາສຳພຸດທະເຈົ້າ ໄດ້ກ່າວຄາຖາແບບນີ້ວ່າ ຂັດຕິໂຍ ທິປະທັງ ເສດໂຖ ພະລິພັດໂທ ຈະຕຸປະທັງ ໂກມາລີ ເສດຖາ ພະລິຍານັງ ໂຍ ຈະ ປຸດຕານະ ປຸບພະໂຊ. ແປວ່າໃນບັນດາສັດສອງເທົ້ານີ້ນະ ກະສັດນັ້ນແຫຼະປະເສີດທີ່ສຸດ. ໃນບັນດາສັດສີ່ເທົ້າ ງົວໂຕມີກຳລັງ ໂຄພະລິພັດປະເສີດທີ່ສຸດ. ໃນບັນດາພັນລະຍາ ພັນລະຍາສາວນ້ອຍປະເສີດທີ່ສຸດ ແລະ ໃນບັນດາລູກ ລູກກົກຜູ້ເກີດກ່ອນປະເສີດທີ່ສຸດ. ອັນນີ້ເທວະດາເວົ້າແບບນີ້. ລາວບອກວ່າກະສັດນີ້ປະເສີດທີ່ສຸດແລ້ວໃນບັນດາຜູ້ດຳເນີນໄປດ້ວຍສອງເທົ້ານີ້ນະ. ສັດສີ່ເທົ້າກໍງົວນີ້ແຫຼະ ມັນປະເສີດທີ່ສຸດ. ມັນລາກ ມັນແກ່ ມັນເຮັດໄຮ່ໄຖນາໄດ້ໝົດ, ກິນຊີ້ນກິນໄຂ່ມັນກໍໄດ້. ປັນຈະໂຄລົດກໍເກີດຂຶ້ນຈາກງົວນີ້. ໃນບັນດາພັນລະຍາ ກໍພັນລະຍາສາວນ້ອຍນັ້ນແຫຼະປະເສີດທີ່ສຸດ. ສ່ວນໃນບັນດາລູກ ລູກເກີດກ່ອນ ລູກກົກປະເສີດທີ່ສຸດ. ພະສຳມາສຳພຸດທະເຈົ້າໄດ້ຍິນຄຳເວົ້າຂອງເທວະດາ ກໍເລີຍໄປເວົ້າຕໍ່ໜ້າເທວະດານັ້ນວ່າ ສຳພຸດໂທ ທິປະທັງ ເສດໂຖ ອາຊະນີໂຍ ຈະຕຸປະທັງ ສຸດສູສາ ເສດຖາ ພະລິຍານັງ ໂຍ ຈະ ປຸດຕານະ ມັດສະໂວ. ໃນບັນດາສັດສອງເທົ້າ ພະອະລະຫັນຕະສຳມາສຳພຸດທະເຈົ້າປະເສີດທີ່ສຸດ. ບໍ່ມີຜູ້ໃດດອກຈະທຽບກັບພະສຳມາສຳພຸດທະເຈົ້າໄດ້ໃນໂລກນີ້ ບໍ່ມີ. ບໍ່ວ່າຈະເປັນທ້າວພະຍາມະຫາກະສັດ ກໍເຂົ້າໄປກາບໄຫວ້ສັກກາລະພະສຳມາສຳພຸດທະເຈົ້າ. ບໍ່ວ່າຈະເປັນເທວະດາ ບໍ່ວ່າຈະເປັນພົມ ກໍເຂົ້າໄປສັກກາລະບູຊາພະສຳມາສຳພຸດທະເຈົ້າທັງໝົດ. ພະພຸດທະເຈົ້າຈຶ່ງຊື່ວ່າຜູ້ປະເສີດທີ່ສຸດໃນບັນດາສັດສອງເທົ້າ. ເຊັ່ນດຽວກັນໃນບັນດາສັດສີ່ເທົ້າ, ສັດຜູ້ທີ່ຖືກຝຶກມາດີ, ສັດໂຕທີ່ຖືກຝຶກມາດີເປັນສັດໂຕປະເສີດ. ແມ່ນຫຍັງລະສັດທີ່ຖືກຝຶກມາດີ? ສັດທີ່ຖືກຝຶກມາຈາກນາຍຫັດຖາຈານ, ນາຍສາລະຖີທັງຫຼາຍ ຝຶກມາຢ່າງດີ, ຊີ້ຊ້າຍໄປຊ້າຍ, ຊີ້ຂວາໄປຂວາ, ບອກໃຫ້ເຮັດຫຍັງເຮັດຕາມໝົດ. ນີ້ເອີ້ນວ່າສັດໂຕປະເສີດ. ເຈົ້າຈະເປັນງົວ, ເຈົ້າຈະເປັນຊ້າງ, ເຈົ້າຈະເປັນມ້າກໍຕາມແຫຼະ, ຖ້າຫາກບໍ່ຖືກຝຶກບໍ່ດີ, ບໍ່ແມ່ນສັດປະເສີດ. ສັດໃດຖືກຝຶກແລ້ວ, ສັດນັ້ນເປັນສັດປະເສີດ. ສ່ວນໃນບັນດາພັນລະຍາ, ພັນລະຍາຜູ້ທີ່ເຊື່ອຖ້ອຍຟັງຄຳສາມີ ເປັນພັນລະຍາຜູ້ປະເສີດ. ເຈົ້າຈະເກັ່ງກ້າສາມາດປານໃດ, ຫາເງິນໄດ້ມື້ລະພັນລ້ານພຸ້ນແຫຼະ, ຖ້າເຈົ້າບໍ່ເຊື່ອຖ້ອຍຟັງຄຳສາມີເລີຍ, ບໍ່ໄດ້ເອີ້ນວ່າຄົນປະເສີດອີ່ຫຍັງເລີຍເນາະ, ບໍ່ໄດ້ເອີ້ນວ່າຄົນຜູ້ປະເສີດ. ເຈົ້າຈະໜຸ່ມຈະນ້ອຍປານໃດກໍຕາມ, ເຈົ້າບໍ່ແມ່ນພັນລະຍາຜູ້ປະເສີດ ຫາກເຈົ້າບໍ່ເຊື່ອຖ້ອຍຟັງຄຳສາມີເລີຍ. ມີແຕ່ປະທຸດສະຮ້າຍສາມີຢູ່ ກໍບໍ່ຊື່ວ່າພັນລະຍາຜູ້ປະເສີດ. ສະນັ້ນ ພັນລະຍາຜູ້ໃດຈະໜຸ່ມຈະນ້ອຍ ຈະເຖົ້າຈະແກ່ກໍຕາມແຫຼະ, ຫາກເຊື່ອຖ້ອຍຟັງຄຳຂອງສາມີ, ປົນນິບັດດູແລສາມີຢູ່, ເປັນພັນລະຍາຜູ້ປະເສີດ. ສຸດທ້າຍພະພຸດທະເຈົ້າບອກວ່າ ໂຍຈະປຸດຕານະມັດສະໂວ, ໃນບັນດາລູກນີ້ນະ, ລູກຜູ້ທີ່ເຊື່ອຖ້ອຍຟັງຄຳພໍ່ແມ່ເປັນລູກຜູ້ປະເສີດທີ່ສຸດ. ເຈົ້າຈະເປັນລູກກົກ, ເຈົ້າຈະເປັນລູກກາງ, ເຈົ້າຈະເປັນລູກຫຼ້າກໍຕາມແຕ່, ຖ້າເຈົ້າເຊື່ອຖ້ອຍຟັງຄຳເພິ່ນ, ປົນນິບັດດູແລເພິ່ນ, ບໍ່ເຮັດໃຫ້ເພິ່ນທຸກໃຈ, ນີ້ແຫຼະເຈົ້າຊື່ວ່າລູກຜູ້ປະເສີດທີ່ສຸດ. ສະນັ້ນພວກເຮົານີ້ກະສາມາດເປັນລູກຜູ້ປະເສີດໄດ້, ເຖິງເຮົາຈະເປັນລູກແບບໃດ, ທຸກຍາກປາກໝອງປານໃດກໍຕາມ, ຂີ້ຮ້າຍທ້າຍເປປານໃດກໍຕາມ, ຫາກເຮົາຍັງເຊື່ອຖ້ອຍຟັງຄຳພໍ່ແມ່, ອຸປະຖາກດູແລເຂົາເຈົ້າ, ຕອບແທນບຸນຄຸນເຂົາເຈົ້າ, ຜູ້ໃດກໍບໍ່ປະເສີດເທົ່າບຸກຄົນຜູ້ເປັນເຊັ່ນນີ້ເນາະ. ມື້ນີ້ພວກເຮົາເລີຍມາສະແດງອອກເຖິງຄວາມກະຕັນຍູຮູ້ຄຸນຂອງພວກເຮົາ. ໃນເມື່ອພວກເຮົາໄດ້ເສຍເພິ່ນໄປແລ້ວ, ເພິ່ນບໍ່ໄດ້ຢູ່ນຳພວກເຮົາແລ້ວ, ເຮົາກະບໍ່ຕ້ອງກິນແໜງແຄງໃຈ, ໃຫ້ມາລະລຶກເຖິງຄຸນຂອງເພິ່ນຢູ່ເລື້ອຍໆ, ແລ້ວກະເຮັດບຸນອຸທິດຮອດເພິ່ນ, ອຸທິດຫາເພິ່ນ. ການທີ່ພວກເຮົາຈະມາກິນແໜງແຄງໃຈນີ້ ບໍ່ມີປະໂຫຍດຫຍັງອີກຕໍ່ໄປເນາະ. ລະລຶກເຖິງຍາມໃດກໍຂໍໃຫ້ເຕືອນຕົວເອງຢູ່ສະເໝີວ່າ ຂ້ອຍໄດ້ເຮັດສິ່ງທີ່ດີທີ່ງາມແລ້ວເນາະ. ສິ່ງໃດກໍຕາມທີ່ພະສຳມາສຳພຸດທະເຈົ້າເພິ່ນສັນລະເສີນ, ນັກປາດບັນດິດທັງຫຼາຍເພິ່ນສັນລະເສີນ, ຂ້ອຍໄດ້ເຮັດໄວ້ດີແລ້ວ. ຂ້ອຍຄືໄດ້ດີກ່ອນຄົນອື່ນແທ້ເນາະ, ຂ້ອຍມີໂອກາດໄດ້ອຸປະຖາກດູແລພໍ່ແມ່ຂ້ອຍ. ເບິ່ງແມ້ຄົນອື່ນບາງເທື່ອເຂົາມີເງິນມີທອງ, ເຂົາມີຍົດຖາບັນດາສັກ, ມີເຫື່ອແຮງກຳລັງດີ, ຍັງເຮັດໄດ້ບໍ່ດີເທົ່າຂ້ອຍໃນການອຸປະຖາກດູແລພໍ່ແມ່ນີ້ນະ. ເຮົາໜ້າຈະພູມໃຈ ຜູ້ໃດໄດ້ມີໂອກາດ. ແຕ່ເມື່ອເພິ່ນລ່ວງລັບດັບຂັນໄປແລ້ວແນວນີ້, ເຮົາກໍມາເຮັດບຸນອຸທິດໃຫ້, ຄຶດຮອດເພິ່ນຕອນໃດກໍເຮັດບຸນອຸທິດໃຫ້, ຄຶດຮອດເພິ່ນຕອນໃດກໍເຮັດບຸນອຸທິດໃຫ້. ບໍ່ແມ່ນຊິເຮັດແຕ່ມື້ນີ້ມື້ດຽວ, ບໍ່ແມ່ນເດ້. ບໍ່ແມ່ນຊິເຮັດແຕ່ມື້ນີ້ມື້ດຽວ, ບໍ່ແມ່ນ. ມື້ໃດໂອກາດປະຈວບເໝາະ, ໂອກາດເໝາະສົມ, ກໍເຮັດບຸນແລ້ວກໍອຸທິດໃຫ້ເພິ່ນ. ນີ້ເອີ້ນວ່າບຸກຄົນຜູ້ເກື້ອກູນຕໍ່ມານດາບິດາ. ພະພຸດທະເຈົ້າກໍເລີຍບອກວ່າ ສຸຂາມັດເຕຍະຕາໂລເກ, ບຸກຄົນຜູ້ເກື້ອກູນຕໍ່ມານດາ ຫຼືວ່າການເກື້ອກູນຕໍ່ມານດາເປັນເຫດນຳຄວາມສຸກມາໃຫ້ໃນໂລກນີ້. ອະໂຖເປັດເຕຍະຕາສຸຂາ, ເຊັ່ນດຽວກັນ ບຸກຄົນຜູ້ເກື້ອກູນຕໍ່ບິດາ ເປັນເຫດນຳຄວາມສຸກມາໃຫ້ໃນໂລກນີ້. ທ ທັງບິດາທັງມານດາຈຶ່ງເປັນບຸກຄົນທີ່ສຳຄັນທີ່ສຸດໃນຊີວິດຂອງພວກເຮົາ. ບຸກຄົນອື່ນຈະເປັນເຈົ້າຟ້າມະຫາກະສັດ ຈະເປັນແບບໃດໆກໍຕາມແຕ່ ແຕ່ກໍບໍ່ທໍ່ພໍ່ແມ່ຂອງເຮົາ. ຜູ້ໃດມີພໍ່ມີແມ່ໃຫ້ອຸປະຖາກດູແລ ເໝືອນມີພົມຢູ່ໃນເຮືອນ ເພິ່ນວ່າ ເໝືອນມີພະພົມ ເໝືອນມີເທວະດາ ເໝືອນມີອາຈານຄົນແລກຢູ່ໃນເຮືອນລະນີ້. ເປັນບຸກຄົນທີ່ໄດ້ທັກຂິນີຍະບຸກຄົນທີ່ດີ ທີ່ຄວນເຮັດກ່ອນໝູ່ໃນເຮືອນຂອງຕົນ. ຄັນຜູ້ໃດໄດ້ເຮັດລະຖືວ່າດີແຫຼະເນາະ ເປັນເຫດນຳຄວາມສຸກມາໃຫ້. ສົມມຸດວ່າພວກເຮົາໄດ້ດູແລພໍ່ແມ່ ຜູ້ໃດກໍຍ້ອງຍໍ ໂອ້ຍ ເບິ່ງແມ້ທ້າວອັນນັ້ນ ເບິ່ງແມ້ນາງອັນນີ້ ລາວລະດູແລພໍ່ແມ່ດີໆ ເຮັດກັບພໍ່ແມ່ດີໆ ພໍ່ແມ່ຕາຍໄປແລ້ວ ລາວກໍບໍ່ລົດບໍ່ລະໃນການບຳເພັນທັກຂິນາທານ ອຸທິດຫາພໍ່ຫາແມ່ຂອງລາວ. ເບິ່ງແມ້ນາງອັນນັ້ນນະ ທ້າວອັນນັ້ນນະ ປຶ້ມໃຈບໍ່ພວກເຮົາ? ມີຄວາມສຸກໃຈບໍ່ແບບນີ້? ຄວາມສຸກໃຈກໍເກີດຂຶ້ນແກ່ເຮົາໃນປັດຈຸບັນນີ້. ກຸສົນມັນເກີດຂຶ້ນແລ້ວ ບໍ່ພໍ ຄວາມສຸກໃຈທີ່ເກີດຂຶ້ນຈາກການຍ້ອງຍໍສັນລະເສີນຂອງນັກປາດບັນດິດ ແລະ ລະໂລກນີ້ໄປແລ້ວກໍຈະເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນນຳ. ສະນັ້ນ ພະອົງເລີຍບອກວ່າ ການເກື້ອກູນແກ່ມານດາ ແລະ ບິດາ ເປັນເຫດນຳຄວາມສຸກມາໃຫ້. ແຕ່ບໍ່ແມ່ນສ່ຳນັ້ນ, ສຸຂາສາມັນຍະຕາໂລເກ ອະໂຖ ພຣຳມັນຍະຕາສຸຂາ. ຄວາມເກື້ອກູນຕໍ່ສະມະນະ, ຄວາມເກື້ອກູນຕໍ່ພາມທັງຫຼາຍ ເປັນເຫດນຳຄວາມສຸກມາໃຫ້. ເກື້ອກູນຕໍ່ສະມະນະພາມ. ສະມະນະພາມເປັນຈັ່ງໃດ? ເປັນຄືອາຈານແກ່ນຄຳນີ້ບໍ່ ສະມະນະພາມ? ສະມະນະພາມຄືຜູ້ອອກຈາກເຮືອນ ບວດເປັນບັນພະຊິດ ແມ່ນບໍ່? ນັ້ນແຫຼະເອີ້ນວ່າສະມະນະພາມ. ການເກື້ອກູນຕໍ່ເພິ່ນເປັນເຫດນຳຄວາມສຸກມາໃຫ້. ເກື້ອກູນແບບໃດລະ? ເຄົາລົບນອບນ້ອມເພິ່ນ, ໃຫ້ທານແກ່ເພິ່ນ ເພາະເພິ່ນເປັນບຸກຄົນຜູ້ຄວນໃຫ້ທານ, ໃຫ້ທີ່ນັ່ງແກ່ເພິ່ນ ເພາະເພິ່ນເປັນບຸກຄົນຜູ້ຄວນໃຫ້ທີ່ນັ່ງ, ຄວນສັກກາລະເຄົາລົບນັບຖືບູຊາເພິ່ນ. ນີ້ເອີ້ນວ່າເກື້ອກູນຕໍ່ເພິ່ນແລ້ວ ແລະ ມອບຖວາຍຈະຕຸປັດໄຈ ຈີວອນບໍ ອາຫານບິນທະບາດ ເສນາສະນະ ຫຼື ຄີລະນະເພສັດບໍລິຂານທັງຫຼາຍ ມອບຖວາຍແກ່ເພິ່ນ. ຄິດນຳແຕ່ເພິ່ນແຕ່ສິ່ງດີໆ, ຄິດດ້ວຍຈິດທີ່ປະກອບດ້ວຍເມດຕາ, ມີເມດຕາກາຍະກຳ, ເມດຕາວະຈີກຳ, ເມດຕາມະໂນກຳຕໍ່ເພິ່ນ. ນີ້ເອີ້ນວ່າເກື້ອກູນຕໍ່ສະມະນະພາມ. ແມ່ນຫຍັງເກີດຂຶ້ນນີ້ນະ? ກຸສົນເກີດຂຶ້ນ ເຫັນບໍ່? ກຸສົນເກີດຂຶ້ນເປັນສຸກຫຼືເປັນທຸກ? ຄວາມສຸກມັນເກີດຂຶ້ນກ່ອນແລ້ວ. ຜູ້ໃດໄດ້ເຫັນກໍ ໂອ້ ເບິ່ງແມ້ພໍ່ຕູ້ສາລະວັດຫັ້ນນະ, ລາວເຄົາລົບນອບນ້ອມຕໍ່ຄູບາອາຈານດີດີເດ້, ການເວົ້າ ການວ່າ ການເຈລະຈາ ການປະພຶດຂອງລາວຕໍ່ຄູບາອາຈານ ຕໍ່ສະມະນະພາມດີດີ. ເບິ່ງແມ້ທ້າວອັນນັ້ນນາງອັນນີ້ ລາວເປັນຜູ້ໜຸ່ມຜູ້ນ້ອຍເດ້, ແຕ່ວ່າລາວເຄົາລົບຕໍ່ຄູບາອາຈານດີດີ. ເຂົາຍ້ອງຍໍບໍ່ແມ່ໝອນ? ເຂົາເຫັນແມ່ໝອນ ສົມມຸດວ່າ ຕາຍ ເຖົ້າລ້າໆແມ່ໝອນຫັ້ນນະ, ສົມມຸດຊະເນາະ, ເຂົ້າວັດຕະຫຼອດ ແຕ່ບໍ່ຮູ້ເລີຍຈະເຄົາລົບນອບນ້ອມຄູບາອາຈານ, ບໍ່ຮູ້ຕະໝໍ້ຕອບຄາອີ່ຫຍັງເລີຍ. ເປັນໃດເຮົາ? ໂອ້ ບໍ່ຄັກລະເດ້ແມ່ນບໍ່? ແຕ່ວ່າແມ່ໝອນໄດ້ເຮັດດີ ສົມມຸດວ່າ ເບິ່ງແມ້ ແມ່ໝອນ ເວລາລາວເວົ້າລາວຈາກັບຄູບາອາຈານ ຄຳເວົ້າລາວບໍ່ກະດ້າງກະເດື່ອງເດ້, ບໍ່ໄດ້ຖືເນື້ອຖືໂຕອີ່ຫຍັງເດ້, ເຂົ້າໄປໃກ້ຕະໝໍ້ຕອບຄາເຂົ້າໄປໄດ້ໂອ້ລົມກັບຄູບາອາຈານ. ໄປແຕ່ລະເທື່ອລາວກໍມີເຂົ້າປາອາຫານຫວານ ເຂົ້ານ້ຳປານົກປານະໄປຖວາຍເພິ່ນເດ້. ເບິ່ງແມ້ ລາວດີ ດີຂະໜາດເລີຍ. ຄວາມສຸກໃຈເກີດຂຶ້ນບໍ່? ເກີດຂຶ້ນ, ບຸນເກີດຂຶ້ນ, ຄວາມສຸກໃຈເກີດຂຶ້ນ ແລ້ວໄປໃສລະ? ກໍເກີດໃນຕະກຸນສູງ ຄັນຍັງເກີດມາເປັນມະນຸດຢູ່ແມ່ນບໍ່? ຈະເປັນຄົນມັ່ງຄັ່ງລ່ຳລວຍ. ນີ້ເປັນອານິສົງຂອງມັນ. ເພິ່ນເລີຍບອກວ່າເປັນເຫດນຳຄວາມສຸກມາໃຫ້ໃນໂລກນີ້ ການເກື້ອກູນຕໍ່ສະມະນະພາມ. ເວລາເພິ່ນເວົ້າເພິ່ນວ່າ ເຮົາກໍບໍ່ໂຕ້ບໍ່ຖຽງອີ່ຫຍັງ. ຫາກວ່າມີເຫດມີຜົນກໍຂໍໂອກາດເດີຂ້ານ້ອຍ, ອາຈານເວົ້າມາມື້ກີ້ນີ້ ຄູບາເວົ້າມາມື້ກີ້ນີ້ ມັນກະສອດຄ່ອງກັບໂຕນີ້ບໍ່ຂ້ານ້ອຍ? ມັນຖືກບໍ່ ຫຼືບໍ່ຖືກ? ເວົ້າໃຫ້ຂ້ານ້ອຍຟັງແດ່. ຄັນຢາກມີແຕ່ຕອບໂຕ້ ບໍ່ແມ່ນເພິ່ນເວົ້າຄຳໜຶ່ງ ຕົວເອງໄປສາມຄຳນະ. ອັນນີ້ບໍ່ມີຄວາມເຄົາລົບຕໍ່ຄູບາອາຈານ, ບໍ່ເອີ້ນວ່າເກື້ອກູນຕໍ່ສະມະນະພາມເດ້ເນາະ, ບໍ່ເອີ້ນວ່າເກື້ອກູນຕໍ່ສະມະນະພາມ. ການເກື້ອກູນຕໍ່ສະມະນະພາມນີ້ຈຶ່ງເປັນເຫດນຳຄວາມສຸກມາໃຫ້. ທີ່ເພິ່ນບອກວ່າສະມະນະໝາຍເຖິງນັກບວດ, ເວົ້າເຖິງພາມແທ້ໆກໍຄືພະອະລະຫັນ. ແຕ່ເຮົາຊິໄດ້ມາແຕ່ໃສພະອະລະຫັນນີ້? ມີປ້າຍປະກາດບໍ່ລະ? ບໍ່ຄືໝາກມ່ວງຂຽວສະເຫວີຍເດ້ 3 ໂລ 100 ເຂົາຍັງມີປ້າຍປະກາດເດ້ ແມ່ນບໍ່? ພະອະລະຫັນນີ້ດັນບໍ່ມີປ້າຍປະກາດ. ຄັນຊັ້ນເຮົາກໍເລີຍຕ້ອງທຳຄວາມເຄົາລົບນອບນ້ອມ ສັກກາລະບູຊາຕໍ່ສະມະນະພາມທັງໝົດ ເພາະເຮົາບໍ່ຮູ້ວ່າຄຸນນະທຳເພິ່ນສ່ຳໃດເນາະ. ບາງຄົນເພິ່ນຜູ້ນ້ອຍອາດຄຸນນະທຳຫຼາຍກໍໄດ້ ແມ່ນບໍ່? ພະພຸດທະເຈົ້າເຕືອນໄວ້ແລ້ວໃດ໋ ສິ່ງສີ່ຢ່າງບໍ່ຄວນປະໝາດ. ໜຶ່ງ ກະສັດ ເຖິງແມ່ນເລັກນ້ອຍກໍບໍ່ຄວນປະໝາດ ແມ່ນບໍ່? ສອງ ໄຟ ເຖິງແມ່ນນ້ອຍໆກໍບໍ່ຄວນປະໝາດ. ສາມ ງູພິດ ເຖິງແມ່ນວ່າໂຕນ້ອຍກໍບໍ່ຄວນປະໝາດ. ສີ່ ສະມະນະ ພິກຂຸນີ້ນະ ນ້ອຍໜຸ່ມປານໃດກໍບໍ່ຄວນປະໝາດ. ຍ້ອນຫຍັງລະ? ຄັນເຈົ້າໄປປະໝາດກະສັດ ມື້ໃດເຂົາຄອງລາດຂຶ້ນມາ ຄໍເຈົ້າຂາດເດ້ ແມ່ນບໍ່? ເຂົາເປັນໃຫຍ່ເປັນໂຕຂຶ້ນມາ ຄໍເຈົ້າຂາດເດ້. ຄັນເຈົ້າໄປປະໝາດງູ ງູພິດນີ້ມັນກັດຕາຍໄດ້ເດ້ ຈະໂຕໃຫຍ່ໂຕນ້ອຍກໍຢ່າເດ້ເນາະ. ຄັນເຈົ້າໄປປະໝາດໄຟ ໄຟມັນໄໝ້ເຮືອນໄໝ້ຊານໄໝ້ເຈົ້າຕາຍໄດ້ພ້ອມ ແມ່ນບໍ່? ມັນໄດ້ເຊື້ອໄຟແລ້ວມັນໄໝ້ໄດ້. ຄັນເຈົ້າໄປປະໝາດພິກຂຸ ມັນເຮັງກວ່າຫັ້ນ ພະພຸດທະເຈົ້າວ່າ ມັນເຮັງກວ່າຫັ້ນ ເຮັງກວ່າໄຟໄໝ້ອີກ. ໄຟໄໝ້ເຮືອນນີ້ນະ ຍັງເຫຼືອດິນເນາະ. ໄຟໄໝ້ຕົ້ນໄມ້ ໄດ້ຝົນໄດ້ແດດມັນງອກຂຶ້ນອີກເດ້. ແຕ່ໄຟຂອງພິກຂຸໄໝ້ເຮົານີ້ນະ ໄໝ້ແລ້ວໄໝ້ອີກ ໄໝ້ເຮົາໃຫ້ເຂົ້າເຖິງອະບາຍພຸ້ນເດ້. ໄໝ້ແທ້ໄໝ້ວ່າ ຄູບາອາຈານໄໝ້ນີ້ນະ. ລະວັງເດີ ຜູ້ໃດຢູ່ໃກ້ຄູບາອາຈານ. ເຄີຍໄດ້ຍິນບໍ່ແມ່ອອກ? ໂຕບຸນນັ້ນຫົວດຳກົ້ນການ, ໂຕບາບນັ້ນຫົວໂລ້ນຫົ່ມເຫຼືອງ. ລະວັງເດີພວກແມ່ອອກເດີ. ຫົວດຳກົ້ນການຢູ່ເຮືອນຫັ້ນ ນັ້ນລະໂຕບຸນ ເຮັດນຳກໍໄດ້ບຸນ, ໂທດກໍບໍ່ໂທດບໍ່ຫຼາຍປານໃດ. ແຕ່ໂຕບາບນັ້ນຫົວໂລ້ນຫົ່ມເຫຼືອງນີ້ນະ ໂຕບາບນີ້ ເຮັດບາບໜ້ອຍໜຶ່ງກໍບາບຫຼາຍກວ່າໝູ່ອັນເພິ່ນນີ້ນະ ຄູບາອາຈານນີ້ນະ. ເພາະກິນເຂົ້າຊາວບ້ານເຂົາເຈົ້ານີ້ ແມ່ນບໍ່? ກິນເຂົ້າຊາວບ້ານເຂົາເຈົ້າ ເຮັດບໍ່ດີໜ້ອຍໜຶ່ງກໍບາບຫຼາຍ. ແລະທີ່ສຳຄັນ ຄັນເພິ່ນປະພຶດປະຕິບັດດີບາດນີ້ ຍາດໂຍມໄປຄິດບໍ່ດີກັບເພິ່ນ ໂອ້ຍ ເປັນໂຕບາບຄັກໆເລີຍບາດນີ້. ລະວັງເດ້ນິງເອີຍ ຢາກໃຫ້ອາຈານແຊມມາແນວໃດ. ເຈົ້າ ບໍ່ແມ່ນຢາກຮ້າຍຕະຫຼອດບໍ່ໄດ້ເນາະ ແມ່ໝອນເນາະ. ຢາກຮ້າຍຕະຫຼອດນີ້ບໍ່ໄດ້ເດ້. ຢາກຮ້າຍກໍໄປຮ້າຍຕົ້ນໄມ້ພຸ້ນແລ້ວກໍແລ້ວໄປເນາະ. ມັນບໍ່ຕອບບໍ່ໂຕ້ອີ່ຫຍັງ ບໍ່ມີໂທດອັນອີ່ຫຍັງຫຼາຍ ໄປຮ້າຍຕົ້ນໄມ້ເດ້. ຮ້າຍຜູ້ມີສິນນີ້ ໂອ້ຍ ຫຍຸ້ງເດ້. ເພິ່ນເລີຍບອກວ່າ ໂຕບາບນັ້ນຫົວໂລ້ນຫົ່ມເຫຼືອງ. ເພິ່ນເອງນະ ເພິ່ນເຮັດບໍ່ດີ ເພິ່ນກໍບາບຫຼາຍຂອງເພິ່ນ. ເພິ່ນເປັນໂຕບາບຂອງເພິ່ນເອງ. ແລະຄັນເພິ່ນປະພຶດດີປະຕິບັດຊອບ ເຮົາໄປຄິດບໍ່ດີ ໄປເວົ້າບໍ່ດີ ເຮັດບໍ່ດີກັບເພິ່ນ ບາບກໍຫຼາຍສຳລັບເຮົາອີກ. ອັນນີ້ຂໍເຕືອນເດີ ຂໍເຕືອນ. ເຫັນບໍ່ນາງອັນນັ້ນນະ ນາງອັນຂຸດຊຸດຕະລາ ເຫັນບໍ່? ໄປເຍາະເຍີ້ຍເພິ່ນຊື່ໆນະ ຍັງເປັນເຫດໃຫ້ຫຼັງກົງຕະຫຼອດແມ່ນບໍ່? ໄປໃຊ້ເພິ່ນໜ້ອຍດຽວໜຶ່ງນະ ໃຊ້ເກັບຫວີໃຫ້ຊື່ໆນະ ເປັນຄົນໃຊ້ເຂົາ 500 ຊາດຕິດຕໍ່ກັນ. ຜູ້ໃດເຄີຍໃຊ້ຍາຄູໄປເຮັດເຝີໃຫ້ກິນ ຕຳບັກຫຸ່ງໃຫ້ກິນກໍລະວັງໂລດ. ພະລູກ ພະລູກ ຕຳບັກຫຸ່ງໃຫ້ແມ່ກິນເດີ ມື້ນີ້ແມ່ຊິໄປວັດເດີ ຕຳບັກຫຸ່ງຖ້າເດີ ເພິ່ນວ່າ. ແມ່ຢາກກິນເຝີເດີ ພະລູກເດີ ມື້ນີ້ເດີ ເຮັດຖ້າເດີ ລະວັງ. ຄັນເຊົາໄດ້ລະເຊົາເດີ ແມ່ໝອນເດີ ເຊົາໄດ້ລະເຊົາໂຕນີ້ນະ. ດຽວຊິເປັນຄົນໃຊ້ເຂົາຕະຫຼອດຫຼາຍຮ້ອຍຊາດເດ້ ຕະຫຼອດຫຼາຍຮ້ອຍຊາດ. ຄັນຊັ້ນເຮົາເກື້ອກູນຕໍ່ເພິ່ນກໍເປັນສິ່ງທີ່ດີ. ເພິ່ນເປັນບຸກຄົນຜູ້ຄວນໃຫ້ທານ ຍ່າງກາຍໜ້າກາຍຕາເພິ່ນ ເຮົາຕ້ອງຫຼົບ. ເຫັນບໍ່? ຜູ້ເຖົ້າຜູ້ແກ່ພາເຮັດຫັ້ນນະ ເຫັນຄູບາອາຈານປຶບ ຕ້ອງຕະໝອບຕອບຂາ ຫຼົບອອກຈາກທາງ. ອັນນີ້ຄູບາອາຈານໄດ້ຫຼີກເວີຍ ກົ້ມເບິ່ງແຕ່ໂທລະສັບຫັ້ນ. ໂອ້ ມັນກໍແລ້ວແຫຼະ ຄັນແບບນີ້ ມັນໃຊ້ບໍ່ໄດ້ຈັກໜ້ອຍ ໜ້າຕຳໜິທີ່ສຸດເລີຍແບບນີ້ແມ່ນບໍ່? ເຂົ້າວັດຟັງທຳຊຸມື້ກໍໜ້າຕຳໜິຄົນແບບນີ້ເນາະ. ລູກເຕົ້າຜູ້ບໍ່ໄດ້ເຂົ້າວັດຟັງທຳໄປແຮງເຮັງເດ້ນີ້ ແຮງເຮັງ. ອັນຊັ້ນເຫັນຄູບາອາຈານມາແຕ່ໄກ ອັນອື່ນວາງສາກ່ອນ ຖິ້ມສາກ່ອນ ອັນໂທລະສັບມັນບໍ່ຈຳເປັນຂະໜາດນັ້ນດອກເນາະ. ບໍ່ແມ່ນຊິຫຼິ້ນແຕ່ເກມຢູ່ຫັ້ນບໍ່ໄດ້ນະ. ວາງສາກ່ອນ ໃຫ້ເພິ່ນກາຍໄປສາກ່ອນ. ນະມັດສະການຂ້ານ້ອຍ ໄປທາງໃດເນາະ ກໍວ່າໄປ ແລ້ວກໍເພິ່ນໄປແລ້ວກໍແລ້ວເນາະ ແລ້ວຄ່ອຍເຮັດຕໍ່ຊີ້ນະ. ອັນນີ້ຍ່າງສວນກັນ ເພິ່ນໄດ້ຫຼີກຈົນຫຼັງໄປຕິດຝາພຸ້ນ ບາງເທື່ອເພິ່ນຫຼີກອັນໄມ່ອອກຫັ້ນ ກໍໂພດແລ້ວ ອັນນີ້ໂພດແລ້ວນະ. ຄືເໝືອນຄົນບໍ່ເຂົ້າວັດເລີຍ ເປັນຈັ່ງໃດເນາະ. ຄັນຊັ້ນເຮົາລະວັງເດີ ແມ່ອອກບ້ານສອງຄອນກໍໄດ້ເດີ ຄູບາອາຈານຍ່າງກາຍມາກໍຕ້ອງຫຼີກໃຫ້ເພິ່ນ ໃຫ້ເພິ່ນຍ່າງໄປ. ເພິ່ນຍ່າງມາຮອດບ່ອນໃດ ເຮົານັ່ງຢູ່ກໍຕ້ອງລຸກຂຶ້ນໃຫ້ເພິ່ນນັ່ງ. ນິມົນເດີຂ້ານ້ອຍ ຈັ່ງຊີ້ໄດ໋. ຄູບາອາຈານນຳກັນກໍຕ້ອງເຮັດໄດ້ແມ່ນບໍ່? ຄູບາອາຈານນຳກັນກໍຕ້ອງເຮັດໃຫ້ຄູບາອາຈານທີ່ມີພັນສາຫຼາຍກວ່າມາຕ້ອງລຸກ ເຊື້ອເຊີນໃຫ້ເພິ່ນນັ່ງ. ນິມົນເດີຂ້ານ້ອຍເດີ ນິມົນນັ່ງ ຈັ່ງຊີ້. ພວກເຮົາກໍເລີຍຕ້ອງເຮັດເກື້ອກູນຕໍ່ສະມະນະພາມ. ພະພຸດທະເຈົ້າເລີຍບອກວ່າຈັ່ງຊີ້ແຫຼະ ການເກື້ອກູນຕໍ່ສະມະນະຕໍ່ພາມເປັນເຫດນຳຄວາມສຸກມາໃຫ້. ສຸຂັງ ຍາວະ ຊະລາ ສີລັງ ສີນເປັນເຫດໃຫ້ໄດ້ຮັບຄວາມສຸກ ເປັນເຫດນຳຄວາມສຸກມາໃຫ້ຈົນເຖົ້າແກ່ຊະລາການ. ຄັນມີສີນນີ້ມັນບໍ່ເດືອດຮ້ອນໃຈ. ຄັນຄົນບໍ່ມີສີນນີ້ລະ ອ້າວ ໄປຂ້າໝູ່ມາ ໄປລັກຂະໂມຍສໍ້ໂກງໝູ່ມາ ໄປຕົວະໄປຕົ້ມໝູ່ມາ ຫຼືວ່າໄປຜິດລູກຜິດເມຍເຂົາມາ ເປັນຕານອນຫຼັບບໍ່ແມ່ອອກ? ໂອ້ ນອນບໍ່ຄ່ອຍຫຼັບນະ. ມື້ໃດເດເນາະ ເວລາໃດເດເນາະ ເຂົາຊິມາເອົາຄືນນີ້ເນາະ ເຂົາຊິມາປະທຸດສະຮ້າຍເຮົາ ນອນບໍ່ຫຼັບເດ້ ນອນບໍ່ຫຼັບຍ້ອນ. ແຕ່ຜູ້ໃດມີສີນນີ້ລະ ສະບາຍໃຈເນາະ ສະບາຍໃຈ ຕາຍຕອນນີ້ກໍໄດ້ນະ ນີ້ມັນສະບາຍໃຈ ບໍ່ເດືອດເນື້ອບໍ່ຮ້ອນໃຈອີ່ຫຍັງ. ເພິ່ນເລີຍບອກວ່າສີນນີ້ນະ ເປັນເຫດນຳຄວາມສຸກມາໃຫ້ຈົນເຖົ້າແກ່ຊະລາການ. ບໍ່ຄືຄົນຜູ້ບໍ່ມີສີນ. ຄົນບໍ່ມີສີນນີ້ຢາກໄປເຮັດທຸລະກິດການງານນະບໍ່ ແມ່ອອກມອນ? ສົມມຸດແມ່ອອກບີນີ້ນະ ຕົວະເກັ່ງໆ ແມ່ອອກບີນີ້ນະ ແມ່ອອກມອນຊິກ້າເຂົ້າໄປໃກ້ບໍ່? ຢາກໄປຮ່ວມທຸລະກິດນຳບໍ່? ບໍ່ມີທາງ. ບໍ່ວ່າແຕ່ຮ່ວມທຸລະກິດແລ້ວ ບໍ່ຢາກເຂົ້າໃກ້ຄົນແບບນີ້. ຄັນແມ່ອອກບີລາວບໍ່ມັກຕົວະເລີຍ ເວົ້າແຕ່ຄວາມຈິງ ເວົ້າອັນໃດເຮັດອັນນັ້ນ ບໍ່ເວົ້າອັນໃດບໍ່ເຮັດອັນນັ້ນ. ໂອ້ຍ ຢ່າວ່າແຕ່ເຮົາຢູ່ໃກ້ກັນຢາກເຂົ້າໃກ້ເນາະ ພຸ້ນເຂົາຢູ່ຟາກຟ້າທາງພຸ້ນ ເຂົາກໍຢາກມາໃກ້ ຄົນແບບນີ້ ຄົນມີສິນມີທຳນີ້ ແມ່ນບໍ່? ກໍເປັນແບບນີ້ແຫຼະ ຍາດໂຍມ ກໍມີແຕ່ນຳຄວາມສຸກເຂົ້າມາ. ຜູ້ໃດກໍຍ້ອງຍໍສັນລະເສີນ ເບິ່ງແມ້ ແມ່ທ່ຽງຫັ້ນນະ ລາວເວົ້າແຕ່ຄວາມຈິງນະ ລາວບໍ່ເວົ້າແຕ່ຄວາມບໍ່ຈິງນີ້ນະ. ລາວຮູ້ຈັກເວລາໃນການເວົ້າເດ້ ລາວເວົ້າແຕ່ຄຳທີ່ມີປະໂຫຍດເດ້ ມີສິນເດ້ ລາວນີ້ເດ້ ບໍ່ຂ້າບໍ່ຕີໝູ່ ບໍ່ສໍ້ບໍ່ໂກງ ບໍ່ຕົວະບໍ່ຕົ້ມໝູ່. ຜູ້ໃດເຂົາກໍຢາກໄປຫາ ແມ່ນບໍ່? ຜູ້ໃດເຂົາກໍຍ້ອງຍໍສັນລະເສີນ. ບໍ່ແມ່ນແຕ່ມະນຸດທັງຫຼາຍຍ້ອງຍໍສັນລະເສີນ, ເທວະດາທັງຫຼາຍເຂົາກໍຍ້ອງຍໍສັນລະເສີນ. ຄົນທີ່ມີສິນມີທຳນີ້ ພະພຸດທະເຈົ້າເລີຍບອກວ່ານີ້ແຫຼະ ສິນນີ້ແຫຼະເປັນເຫດເຮັດຄວາມສຸກມາໃຫ້ເຖົ້າ ຈົນຮອດເຖົ້າແກ່ຊະລາການ. ຄັນເຖົ້າລ້າໆ ແທ້ບໍ່ມີສິນ ເອີ້ນວ່າເຖົ້າຫຍັງ? ຮະ? ໂມຄະຊິນໂນ ເພິ່ນວ່າ ຫົວຫງອກລ້າໆ ເພິ່ນວ່າ. ໂມຄະນີ້ແປວ່າເປົ່າ, ຊິນໂນແປວ່າເຖົ້າ. ຫົວຫງອກລ້າໆ ເພິ່ນວ່າ ບໍ່ມີປະໂຫຍດອີ່ຫຍັງເລີຍ ຄົນບໍ່ມີສິນນີ້ນະ. ລູບເບິ່ງນີ້ເດີ ຄັນລູບເບິ່ງຍັງຈັບບໍ່ຖືກ ເສັ້ນຫງອກໆ ກໍໄປແຍງແວ່ນ. ຄັນມີແຕ່ຫງອກລ້າໆ ສິນບໍ່ມີນີ້ນະ ເຖົ້າເປົ່າ ເຖົ້າລ້າໆ. ຢ່າໃຫ້ເປັນແບບນັ້ນເດີ ພໍ່ຕູ້ສາລະວັດເດີ. ພວກເຮົາຕ້ອງບໍ່ໃຫ້ເປັນໂມຄະຊິນໂນ, ຢ່າໃຫ້ເຖົ້າເປົ່າ ເຖົ້າລ້າໆ ເຖົ້າບໍ່ມີປະໂຫຍດ, ຕ້ອງເຖົ້າມີຄຸນນະພາບ. ເຖົ້າແບບໃດເຖົ້າມີຄຸນນະພາບ? ເຖົ້າມີສິນມີທຳ, ເຖົ້າສົມກັບ ໃຫ້ສົມກັບລູກຫຼານເຂົາກາບໄຫວ້ ເຂົາເຄົາລົບນອບນ້ອມ ແມ່ນບໍ່? ຕ້ອງມີສິນມີທຳເດ້. ຢ່າໃຫ້ເຖົ້າລ້າໆເດີ ແມ່ອອກເດີ, ເອົາສິນເຂົ້າມານຳເດີ, ເອົາສິນເຂົ້າມານຳ. ບໍ່ແມ່ນຍາມໃດກໍຈັບຈອກຈັບແກ້ວຢູ່ແຕ່ກາງບ້ານ, ຈົ່ມຄວນລູກໃພ້ ນິນທາລູກເຂີຍສູ່ກັນຟັງຢູ່ພຸ້ນ. ໂອ້ຍ ອັນນີ້ມັນກໍເຖົ້າລ້າໆເທົ່ານັ້ນແຫຼະ ແບບນີ້. ເຖົ້າໃຫ້ລູກຫຼານບໍ່ເຄົາລົບນອບນ້ອມອີ່ຫຍັງແບບນີ້ແມ່ນບໍ່? ຖ້າທ່ານຈະໃຫ້ເຖົ້າລ້າໆ ພວກເຮົາຕ້ອງເຖົ້າມີສິນມີທຳເນາະ. ພະອົງຕັດອີກວ່າ ສຸຂາສັດທາປະຕິດຖິຕາ, ສັດທາຕັ້ງໝັ້ນດີແລ້ວ ເປັນເຫດນຳຄວາມສຸກມາໃຫ້. ອາດຕະມາວ່າ ມັນບໍ່ຜິດດອກທີ່ພະພຸດທະເຈົ້າຕັດໄວ້, ແມ່ນຄວາມຈິງແນ່ນອນເລີຍ. ຄັນຄົນໃດມີສັດທາ ນຶກເຖິງພະພຸດທະເຈົ້າຍາມໃດ ສຸກຍາມນັ້ນ, ນຶກເຖິງທຳມະຄຳສອນຍາມໃດ ສຸກຍາມນັ້ນ, ນຶກເຖິງພະສົງຍາມໃດ ສຸກຍາມນັ້ນ ແມ່ນບໍ່? ແລະຖາມວ່າຄົນໃຫ້ທານນີ້ ຄົນມີເງິນຫຼືຄົນມີສັດທາ? ຄົນມີສັດທາເດ້. ຫຼາຍໆຄົນມີເງິນເຮັດບໍ່ໄດ້ເດ້, ເຮັດບໍ່ໄດ້. ຫຼາຍໆຄົນມີເງິນ ຍ້ອນຫຍັງ? ເຂົາບໍ່ມີສັດທາ. ທານກຸສົນແທນທີ່ຈະໄດ້ຄວາມສຸກຈາກຊັບ ເຂົາເຮັດບໍ່ໄດ້. ບໍ່ມີສັດທາ ເຫັນບໍ່? ຄົນມີສັດທາຈຶ່ງໃຫ້ທານໄດ້, ຄົນມີສັດທາຈຶ່ງໄປຮັກສາສິນ, ໄປຟັງທຳ, ເຂົ້າວັດເຂົ້າວາ. ຄວາມສຸກເກີດຂຶ້ນບໍ່? ເກີດຂຶ້ນ. ມັນເປັນປັດໄຈໃຫ້ເຂົ້າເຖິງສຸຄະຕິໂລກສະຫວັນນຳ. ເກີດມາຊາດໃດໆ ມັ່ງຄັ່ງລ່ຳລວຍ, ມີຜິວພັນວັນນະງົດງາມ. ນີ້ອານິສົງຂອງຄວາມເປັນຜູ້ມີສັດທາ. ພວກເຮົາກໍຈຶ່ງຕ້ອງມີສັດທາເນາະ, ເພາະສັດທາເປັນເຫດນຳຄວາມສຸກມາໃຫ້. ສັດທາຕັ້ງໝັ້ນດີແລ້ວ ເປັນເຫດນຳຄວາມສຸກມາໃຫ້, ໂດຍສະເພາະຄວາມສຸກທີ່ເປັນໂລກຸດຕະລະ. ຄົນບໍ່ມີສັດທາຈະງຽງຫູລົງຟັງທຳບໍ່? ບໍ່ດອກ, ຟັງຢູ່ນີ້ກໍຈຳໃຈບາງຄົນນີ້ນະ, ປານໃດຊິເຊົາເທດ ອາຈານແຕ້ມເທດດົນໆ. ອັນນີ້ຄົນບໍ່ມີສັດທາເປັນແບບນີ້ເດ້. ໂອ້ຍ ກໍເພິ່ນຫິວເຂົ້າເບິດແລ້ວຕິ ບໍ່ ອົງນັ່ງຂ້າງໆຫັ້ນນະ, ເບິ່ງແມ້ຈົນຊິຫຼັບແລ້ວກໍມີອົງນັ່ງຂ້າງໆຫັ້ນນະ ເພິ່ນວ່າ. ອັນນີ້ຄົນບໍ່ມີສັດທາແມ່ນບໍ່? ນີ້ບໍ່ມີສັດທາຈະບໍ່ໄດ້ຄວາມສຸກຈາກການຟັງທຳນີ້ເດ້. ມີສັດທາແລ້ວຈະເຂົ້າໄປຫາ, ເຂົ້າໄປນັ່ງໃກ້, ງຽງໂສດລົງຟັງ, ຈະຊົງຈຳທຳມະໄວ້ໄດ້, ພິຈາລະນາຕາມທຳມະໄດ້ແລ້ວ, ເນື້ອຄວາມຂອງທຳມະເຂົ້າໃຈ ແລະ ນຳໄປປະພຶດປະຕິບັດໄດ້, ເປັນເຫດໃຫ້ບັນລຸໂລກຸດຕະລະທຳໄດ້. ພະໂສດາບັນທັງຫຼາຍເຂົາຕ້ອງມີສັດທາສົມບູນ, ເຂົາເລີຍໄດ້ຄວາມສຸກແບບໂລກຸດຕະລະ. ພວກເຮົາເອງກໍຄືກັນເນາະ, ຖ້າເຮົາບໍ່ມີສັດທາເປັນສ່ວນເບື້ອງຕົ້ນ, ເຮົາກໍບໍ່ສະແຫວງຫາແລະການຟັງທຳ. ຄັນບໍ່ມີການຟັງທຳ, ປະໂຫຍດອື່ນໆກໍໜ້ອຍຫຼາຍທີ່ຈະໄດ້, ເພາະບໍ່ເຂົ້າໃຈວິທີການຈະເລີນກຸສົນ. ສັດທາຈຶ່ງເປັນເຫດນຳຄວາມສຸກມາໃຫ້ຫຼາຍໆຢ່າງ, ຄວາມສຸກທີ່ເປັນໂລກິຍະ ແລະ ເປັນໂລກຸດຕະລະພ້ອມ. ສຸໂຂ ປັນຍາຍະ ປະຕິລາໂພ ເພິ່ນວ່າ ການໄດ້ປັນຍາ, ໄດ້ສະເພາະເຊິ່ງປັນຍາເປັນເຫດນຳຄວາມສຸກມາໃຫ້. ຄັນປັນຍາມັນເກີດຂຶ້ນແລ້ວນີ້ນະ, ມີແຕ່ຜູ້ຮ້າຍອ້າຍຂະໂມຍເຕັມອ້ອມຂ້າງ, ມັນກໍມີຄວາມສຸກ, ແມ່ນບໍ່? ມີແຕ່ຄົນອ້ອມທີ່ຈະຂ້າຈະແກງ, ມັນກໍມີຄວາມສຸກ ຄັນປັນຍາເກີດຂຶ້ນ. ຄັນປັນຍາບໍ່ເກີດເດ ບໍ່ອອກ, ນອນຢູ່ເທິງຕຽງທອງຄຳ, ມືກາຍໜ້າຜາກ, ໂອ້ຍ ໂອ້ຍ ທຸກອະ, ທຸກແມ່ນບໍ່? ເຂົາແຕ່ງອາຫານມາບັກແຊບໆມາໃຫ້ກິນ, ສຸກບໍ່ໄດ້, ມັນບໍ່ມີຄວາມສຸກ ເພາະປັນຍາມັນບໍ່ເກີດຂຶ້ນ. ສະຕິປັນຍາມັນບໍ່ເກີດຂຶ້ນ, ມັນກໍມີແຕ່ທຸກກັບທຸກ, ຄົນເຮົານີ້ນະ ມີແຕ່ທຸກກັບທຸກເນາະ. ມີປາສາດລາຊະວັງຢູ່, ມີເຄື່ອງອຳນວຍຄວາມສະດວກໃຫ້, ສຸຂະພາບພະລານາໄມດີໆ, ແຕ່ວ່າປັນຍາມັນບໍ່ມີ, ມັນກໍທຸກ. ເຮົາກໍເລີຍຕ້ອງມີປັນຍາ. ເຮັດຈັ່ງໃດຈຶ່ງມີປັນຍາລະ? ຟັງທຳ, ປະຕິບັດທຳ, ປັນຍາມັນຈັ່ງຊິເກີດຂຶ້ນ. ຄັນມີປັນຍາແລ້ວ, ໂອ້ຍ ຂ້ອຍບໍ່ຕ້ອງໄປແຂ່ງໄດ້ແຂ່ງດີກັບໃຜ, ຂ້ອຍມີຄວາມສຸກຂອງຂ້ອຍຢູ່ແບບນີ້. ບໍ່ຕ້ອງມີໃຜມານັບໜ້າຖືຕາຂ້ອຍກໍໄດ້, ຂ້ອຍມີຄວາມສຸກຢູ່ແລ້ວ, ແມ່ນບໍ່? ຄັນປັນຍາມັນບໍ່ເກີດຂຶ້ນນີ້ລະ, ໝູ່ຍ້ອງກໍວ່າໝູ່ຕິ, ຄົນເຮົານີ້ນະ, ໝູ່ຍ້ອງກໍວ່າໝູ່ຕິ, ຄັນປັນຍາບໍ່ມີແລ້ວນີ້, ຄິດແຕ່ແນວບໍ່ດີ, ຄິດແຕ່ແນວລົບ, ມັນກໍທຸກ. ສະນັ້ນ ການໄດ້ປັນຍາຈຶ່ງເປັນເຫດນຳຄວາມສຸກມາໃຫ້, ບໍ່ວ່າຈະເປັນຄວາມສຸກແບບໂລກິຍະ ຫຼື ໂລກຸດຕະລະກໍຕາມ. ສຸດທ້າຍນີ້ລະ, ການບໍ່ກະທຳບາບທັງປວງ ເປັນເຫດນຳຄວາມສຸກມາໃຫ້. ປາປານັງ ອະກະລະນັງ ສຸຂັງ. ປາປານັງ ອະກະລະນັງ ສຸຂັງ. ການບໍ່ເຮັດບາບທັງປວງເປັນເຫດນຳຄວາມສຸກມາໃຫ້. ແມ່ນຫຍັງເປັນບາບແດ່? ການຂ້າສັດ, ລັກຊັບ, ປະພຶດຜິດໃນກາມ, ການເວົ້າຕົວະ, ການເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າເພ້ອເຈີ້ເຫຼວໄຫຼ, ການໂລບໂມໂທສັນຢາກໄດ້ຂອງຄົນອື່ນມາເປັນຂອງຕົນ, ຄວາມພະຍາບາດມາດຮ້າຍຄົນອື່ນ, ຄວາມຖືເນື້ອຖືໂຕ, ແຂ່ງໄດ້ແຂ່ງດີ, ຂີ້ຄ້ານມັກງ່າຍ, ເປັນຊື່ຂອງບາບທັງໝົດເລີຍ. ແມ່ນຜູ້ໃດລະບໍ່ເຮັດບາບເຫຼົ່ານີ້? ມີແຕ່ພະອະລະຫັນເທົ່ານັ້ນແຫຼະທີ່ບໍ່ໄດ້ເຮັດບາບ, ແມ່ນບໍ່? ສຸກຢ່າງຍິ່ງບໍ່ພະອະລະຫັນນະ? ມີຄົນເອົາມີດມາແທງຈຸບໆຢູ່ ກໍເຊີຍ ບໍ່ທຸກ. ເຫັນບໍ່ ພະອົງໜຶ່ງທີ່ອາຈານເຄີຍເລົ່າສູ່ຟັງ, ເຂົ້າໄປສູ່ຕະກຸນຂອງໂຍມອຸປະຖາກ, ເຂົາເອົາແກ້ວມະນີຂອງພະລາຊາມາໃຫ້ໄປເຈຍລະໄນ, ຕົນອົກໄປກືນກິນແກ້ວມະນີ, ເພິ່ນກະໄປລົງໂທດພະແມ່ນບໍ່? ເອົາເຊືອກມາຂັນຫົວພະ, ຂັນເຂົ້າ ຂັນເຂົ້າ, ເລືອດຈົນໄຫຼອອກຕາມຫົວ ຕາມຫູ ຕາມຕາເພິ່ນ. ເພິ່ນກະເຊີຍ, ເພິ່ນບໍ່ທຸກອະ. ເປັນຫຍັງເພິ່ນຄືບໍ່ທຸກ? ເພິ່ນບໍ່ມີບາບໃນໃຈແລ້ວ. ຄວາມໂກດ ຄວາມເຄືອງ ຄວາມບໍ່ພໍໃຈບໍ່ມີແລ້ວ. ນີ້ ຜູ້ບໍ່ເຮັດບາບໂດຍປະການທັງປວງ ຄືພະອະລະຫັນ. ສຸກຢ່າງຍິ່ງກໍຢູ່ກັບພະອະລະຫັນນີ້ແຫຼະ. ບໍ່ມີຜູ້ອື່ນສຸກທໍ່ແລ້ວ. ຢ່າວ່າແຕ່ພະອະລະຫັນເລີຍ, ແມ້ແຕ່ພວກເຮົາເອງ, ເຮົາບໍ່ໄດ້ເຮັດຄວາມຊົ່ວເອົາໄວ້ ໂອ້ຍ ມານັ່ງສະບາຍໃຈ ແມ່ນບໍ່? ຄັນຫຼົງໄປເຮັດແລ້ວເດ ໂອ້ຍ ແທ້ຂ້ອຍກໍບໍ່ເຮັດ ຂ້ອຍໄປເຮັດຫຍັງວ່າມື້ນັ້ນນາ ຂ້ອຍເຮັດຫຍັງວ່າອັນນີ້ນາ ນີ້ເຫັນບໍ່? ນີ້ມັນເດືອດເນື້ອຮ້ອນໃຈ ຄັນບໍ່ໄດ້ເຮັດຄວາມຊົ່ວອີ່ຫຍັງ ສະບາຍອົກສະບາຍໃຈ. ສະນັ້ນ ການບໍ່ເຮັດຄວາມຊົ່ວນີ້ແຫຼະ ຈຶ່ງເປັນເຫດນຳຄວາມສຸກມາໃຫ້. ແຕ່ບຸກຄົນຈະບໍ່ເຮັດຄວາມຊົ່ວໄດ້ໂດຍເດັດຂາດ ກໍຕໍ່ເມື່ອບັນລຸອະລະຫັນແລ້ວເທົ່ານັ້ນເນາະ, ບັນລຸອະລະຫັນແລ້ວເທົ່ານັ້ນ. ເຮັດຈັ່ງໃດຈຶ່ງບັນລຸອະລະຫັນລະ? ກໍຕ້ອງມີທານ, ສີນ, ພາວະນານີ້ແຫຼະ. ຕ້ອງມີສີນ, ສະມາທິ, ປັນຍານີ້ແຫຼະ ຈຶ່ງຈະສາມາດບັນລຸເປັນພະອະລິຍະເຈົ້າຊັ້ນໂສດາບັນເປັນຕົ້ນ ຈົນຮອດອະລະຫັນໄດ້. ເຮົາກໍເລີຍຕ້ອງບຳເພັນກຸສົນ. ແຕ່ວ່າທັງນີ້ທັງນັ້ນ ກຸສົນມັນມີຫຼາຍແບບ. ກຸສົນໃກ້ໂຕເຮົາກໍຄືນີ້ແຫຼະ ພໍ່ແມ່ ອ້າຍເອື້ອຍນ້ອງ ຜູ້ຢູ່ໃກ້ເຮົານີ້ແຫຼະ ເຮົາຄວນອະນຸເຄາະເກື້ອກູນເຂົາ, ໂດຍສະເພາະບຸກຄົນຜູ້ເປັນພໍ່ເປັນແມ່ ຜູ້ຊື່ວ່າເປັນບຸບພະກາລີຕໍ່ລູກ, ມີຄຸນຕໍ່ລູກຫຼາຍນີ້ນະ. ລູກຜູ້ໃດໄດ້ອະນຸເຄາະເກື້ອກູນພໍ່ແມ່ນັ້ນ, ບັນດິດນັກປາດທັງຫຼາຍຍ່ອມສັນລະເສີນເຂົາໃນໂລກນີ້, ລະໂລກນີ້ໄປແລ້ວກະຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ອາຈານກໍຂໍໃຫ້ພວກເຮົາໄດ້ພູມໃຈ ຫາກຜູ້ໃດໄດ້ມີໂອກາດດູແລພໍ່ແມ່ ໄດ້ອຸປະຖາກເພິ່ນ. ຂໍໃຫ້ເຮົາໄດ້ພູມໃຈວ່າເຮົາໄດ້ເຮັດສິ່ງທີ່ດີທີ່ສຸດແລ້ວໃນຊີວິດໜຶ່ງທີ່ຄວນຈະເຮັດເນາະ. ແຕ່ຜູ້ໃດຍັງບໍ່ຄັນມີໂອກາດກໍຟ້າວເດີ, ຟ້າວສະແຫວງຫາໂອກາດນັ້ນໃຫ້ຟ້າວກັບໄປ. ຈັກໜ້ອຍຊິກິນແໜງແຄງໃຈໃນພາຍຫຼັງວ່າ ຂ້ອຍຄືບໍ່ເຮັດ. ແຕ່ງພາເຂົ້າໄປໃສ່ຫົວໂລງເຂົາຊື່ໆນີ້ ເຂົາບໍ່ໄດ້ກິນແລ້ວກໍ ຕົ້ມໄກ່ໂຕໃຫຍ່ປານໃດເຂົາກໍບໍ່ໄດ້ກິນ. ຕອນນີ້ນີ້ນະ ມີແຈ່ວ ຄັນໃຫ້ເຂົາກິນ ເຂົາກໍຈະໄດ້ກິນ ເຂົາຍັງມີຊີວິດຢູ່ເນາະ ເຮົານີ້ແມ່ນບໍ່? ຕົ້ມໄກ່ບໍ່ ຂ້າໝູເປັນໂຕໄປໃສ່ຫົວໂລງກໍບໍ່ໄດ້ກິນແລ້ວ ຕອນເຂົາຕາຍໄປ. ມີຢ່າງດຽວກໍຄື ຖວາຍທານ ແລະ ອຸທິດສ່ວນກຸສົນໃຫ້ເຂົາ. ຢ່າງເຊັ່ນມື້ນີ້ແຫຼະ ກະອ້າຍເອື້ອຍນ້ອງຂອງຄູບາໂນ ເພິ່ນກໍປາລົບ ຢາກຈະເຮັດບຸນອຸທິດໃຫ້ກັບພໍ່ເພິ່ນນີ້ແຫຼະ. ຄວາມຈິງແລ້ວເພິ່ນກໍໄດ້ລ້ຽງດູປູເສື່ອພໍ່ມາ ໂອ້ຍ ຫຼາຍຟ້າຫຼາຍປີແລ້ວ ພໍ່ແມ່ຫັ້ນນະ. ແຕ່ວ່າເມື່ອເພິ່ນລ່ວງລັບດັບຂັນໄປແລ້ວ ສິ່ງທີ່ຈະເຮັດໃຫ້ເພິ່ນໄດ້ກໍຄືການເຮັດບຸນອຸທິດໃຫ້. ກໍໄດ້ນິມົນຄູບາອາຈານມາມາກໜ້າຫຼາຍຕາ ເຂົ້າມາສູ່ຕະກູນຕ້ອນຮັບຂັບສູ່ແລ້ວ ກຸສົນເກີດຂຶ້ນແລ້ວ ໄດ້ຮ່ວມກັນຖວາຍທານຟັງທຳ ກະກຸສົນກໍເພີ່ມພູນຍິ່ງໆຂຶ້ນໄປ ແລ້ວກໍຈະໄດ້ອຸທິດສ່ວນກຸສົນໃຫ້ກັບໂຍມພໍ່ໂຍມແມ່ຂອງເພິ່ນ. ຫາກຕົກທຸກກໍຈະໄດ້ພົ້ນໄປຈາກທຸກ, ຫາກມີສຸກຢູ່ແລ້ວກໍຈະສຸກຍິ່ງໆຂຶ້ນໄປ. ຄັນຊັ້ນມື້ນີ້ກໍຂໍອະນຸໂມທະນາບຸນນຳຄອບຄົວຂອງຄູບາໂນ ພ້ອມດ້ວຍຍາດຕິກາວົງສາເພິ່ນ ມິດສະຫາຍທີ່ເດີນທາງມາຈາກທີ່ໃກ້ ແລະ ທີ່ໄກ ມາຮ່ວມກັນຈະເລີນກຸສົນໃນຄັ້ງນີ້. ກໍຂໍໃຫ້ກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.